ເນາະ ໃນການເຂົ້າອໍເດີ ໃນການຕັ້ງເປົ້າໄດ້ເປົ້າເສຍອີ່ຫຍັງ ເຮົາກໍຕ້ອງຊັດເຈນເນາະ. ແລ້ວກະແນ່ນອນທຸກຄົນເນາະ ວ່າເລື່ອງເຮົາເອົາງົບເອົາຕົ້ນທຶນມາເນາະ ກໍຕ້ອງຍອມຮັບຄວາມສ່ຽງໃຫ້ມັນໄດ້ເນາະ. ຈຳນວນນີ້ເປັນເງິນເຢັນ ຍອມຮັບຄວາມສ່ຽງໄດ້ ເຮົາກໍເອົາມາເທຣດນະທຸກຄົນນະ. ໂອເຄ ສະບາຍດີທີມງານທີ່ເຂົ້າມາໃໝ່ເນາະ ສະບາຍດີເບິດທຸກຄົນເດີ ໂມງເກົ່າໂມງເດີມເນາະ. ຂ້ອຍເອງຊື່ວ່າ ວັນນາເທຣດເດີ ທຸກຄົນເນາະ ວັນນາເທຣດເດີເນາະ. ຖ້າວ່າໃຜທີ່ໄດ້ເຂົ້າຮ່ວມມີດຕິງຂ້ອຍເປັນປະຈຳ ກໍໜ້າຈະຮູ້ດີເນາະ. ກະແນ່ນອນເນາະ ມື້ນີ້ມີກຳໄລລະບໍ່ມື້ນີ້ເນາະ ມີໜ້ອຍໜຶ່ງເນາະ ມີໜ້ອຍໜຶ່ງ. ດຽວຮອບນີ້ກໍຊິມາເກັບກຳໄລຕື່ມເນາະ. ມາ ດຽວມາເບິ່ງນຳກັນວ່າຊິເກັບຕື່ມບໍ່ ຫຼືວ່າກຳໄລຊິຫາຍເນາະ. ຕອນນີ້ຢູ່ໃນກຣາຟຂອງ BTC ເອີຍ ບໍ່ແມ່ນເນາະ BNB ຕຸ້ຍ ຂະໜາດເວົ້າຫຼຽນກໍຜິດແລ້ວທຸກຄົນ ເວົ້າຫຼຽນກໍຜິດແລ້ວເນາະ. BTC ນີ້ບໍ່ຄ່ອຍງາມເນາະ BNB ນີ້ງາມທຸກຄົນເນາະ. ໂອ້ຍ ມັນກໍຂຶ້ນຕົ້ນດ້ວຍຕົວ B ຄືກັນເນາະ ເວົ້າຜິດເວົ້າພາດໄປໜ້ອຍໜຶ່ງ. ໂອເຄ ບໍ່ເປັນຫຍັງ ມາ ຕາມທີ່ຂ້ອຍສັງເກດເບິ່ງກຣາຟຫຼາຍໆກຣາຟທຸກຄົນເນາະ ຮູ້ສຶກວ່າ BNB ນີ້ງາມຢູ່ເນາະ ໜ້າຈະເຂົ້າຕາມເຕັກນິກຂອງຂ້ອຍຢູ່ເນາະ ຫຼືວ່າຈັ່ງໃດ ກໍໃຫ້ທຸກຄົນມາເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ມາ ຄືເກົ່າທຸກຄົນເນາະ ຂ້ອຍກໍໄດ້ເນັ້ນຢ້ຳເປັນປະຈຳເດີ ສຳລັບທຸກຄົນທີ່ເຂົ້າມາຮ່ວມເນາະ ໃຜທີ່ມີງົບມີຕົ້ນທຶນຢາກເທຣດຕາມ ໃຫ້ວິເຄາະໄປນຳກັນ ຕາມໄດ້ສ່ວນໄດ້ເນາະ. ຂ້ອຍກໍເຊື່ອວ່າທຸກຄົນກໍເທຣດເກັ່ງຄືກັນເນາະ ເທຣດແລ້ວກໍວິນຄືກັນ ອັດຕາຊະນະເຜີໆນີ້ສູງກວ່າຂ້ອຍອີກເນາະ ວິເຄາະກຣາຟດີກວ່າຂ້ອຍອີກ. ແຕ່ຫຼັກໆທຸກຄົນເນາະ ດີຢ່າງດຽວບໍ່ໄດ້ເດ້ ຕ້ອງມີກຳໄລເນາະ ຕ້ອງເຫັນເງິນເຂົ້າບັນຊີເນາະ ພອດແດງບໍ່ເອົາເດ້ເນາະ. ມາ ຢ່າງໜ້ອຍທຸກຄົນເນາະ ໄດ້ກຳໄລໜ້ອຍກໍຍັງຖືວ່າໄດ້ກຳໄລເນາະ. ມາ ໂອເຄ ກຣາຟ BNB ເດີທຸກຄົນເດີ. ມາ ດຽວຂ້ອຍຈະມາເລີ່ມວິເຄາະກຣາຟ ເລີ່ມເຂົ້າອໍເດີເລີຍ. ຮອບນີ້ເອົາຕົ້ນທຶນມາ 500 ຫຼຽນເນາະ ມື້ນີ້ເນາະ ມື້ນີ້ເອົາ 500 ເນາະ ເມື່ອວານນີ້ເອົາ 400 ເນາະ. ມາ ຮູ້ສຶກວ່າຕະຫຼາດໂອເຄແດ່ເນາະ. ຈະໄປໄມ້ລະ 15 ຫຼຽນເດີທຸກຄົນເດີ 15 ຫຼຽນເດີ 15 30 60 120 ເນາະ 240 ໜ້າຈະໄດ້ຢູ່ປະມານຫ້າໄມ້ທຸກຄົນເນາະ. ຄັນຜ່ານຫ້າໄມ້ຕິດກະໂອເຄ ເທກໂປຣຟິດ ເອີຍ ຕຸ້ຍ ບໍ່ແມ່ນທຸກຄົນເນາະ ສະຕັອບລອສ. ຖ້າເຮົາພາດແລ້ວເນາະ ເຮົາຂາດທຶນແລ້ວ ເຮົາກໍຕ້ອງໄດ້ສະຕັອບລອສເນາະ ເປົ້າເສຍໃຫ້ກັບຕົນເອງເນາະ. ມາ ດຽວເບິ່ງນຳກັນທຸກຄົນເນາະ ຂ້ອຍກະວິເຄາະເຕັມທີ່ເນາະ ທຸກຢ່າງເນາະ ຢູ່ໃນການວິເຄາະທຸກຄົນເນາະ ບໍ່ມີໃຜຮູ້ລ່ວງໜ້າ ບໍ່ມີໃຜຮູ້ອະນາຄົດວ່າມັນຈະເປັນຈັ່ງໃດ. ມາ ສຳລັບອໍເດີຕໍ່ໄປຈະເປັນອໍເດີແລກທຸກຄົນເນາະ. ໂອ້ ເບິ່ງຈາກເທຣນເນາະ ເບິ່ງຈາກແນວໂນ້ມນີ້ ໂອ້ ເປັນຂາລົງລົງມາເຕີບໜຶ່ງແລ້ວເນາະ. ແຕ່ວ່າ MACD ກໍຕັດຂຶ້ນຕັດລົງຢູ່ເນາະ ແຕ່ວ່າຊ່ວງນີ້ກໍບໍ່ຄ່ອຍງາມປານໃດເນາະ ມັນບໍ່ເປັນເທຣນງາມເນາະ. ໂອເຄທຸກຄົນ ເຮົາມາສັງເກດເບິ່ງແທ່ງທຽນຮອດຫ້າໂຕນີ້ເນາະ ວ່າຈະເປັນຈັ່ງໃດ ຊິເປັນຂຽວບໍ່ ຫຼືວ່າຊິລົງມາແດງ. ຖ້າມັນຂຶ້ນຂຽວນີ້ເຫັນແວວເນາະ. ມາ ໂອເຄທຸກຄົນເນາະ ຕອນ 5 ວິສຸດທ້າຍ ຖ້າວ່າບໍ່ມີຫຍັງປ່ຽນແປງ ຂ້ອຍຈະກົດເຂົ້າອໍເດີເລີຍ. ໂອເຄ ອໍເດີນີ້ທຸກຄົນ ມາ ຖ້າເປັນແທ່ງທຽນຂຽວແບບນີ້ ອໍເດີແລກຕາມຂາຍເດີທຸກຄົນເດີ ເຊລເລີຍ ອໍເດີແລກ ເຊລ ເຊລ ເຊລ. ມາ ດຽວມາລຸ້ນມັນນຳກັນ ຕາມໄດ້ສ່ວນໄດ້ເດີທຸກຄົນເດີ. ໃຜທີ່ມີງົບມີຕົ້ນທຶນຢາກເທຣດຕາມຂ້ອຍ ໃຫ້ຍອມຮັບຄວາມສ່ຽງໃຫ້ໄດ້ທຸກຄົນເນາະ ເວລາເຮົາເສຍແລ້ວຈະບໍ່ໂທດກັນເນາະ. ມາ ຈັ່ງໃດລະບາດນີ້ ລົງມາໄດ້ບໍ່? ສາເຫດທີ່ກົດເຂົ້າອໍເດີຂາຍເນາະທຸກຄົນເນາະ ສຳລັບແທ່ງນີ້ເນາະ ຂຶ້ນມາສາມແທ່ງທຽນຂຽວນີ້ ປົກກະຕິແລ້ວມັນຈະພັກຕົວລົງມາແດງເນາະ. ເອົາແລ້ວລູກ ມັນຄືນິ່ງແທ້ລະບາດນີ້ ລົງມາຕີ ຈັ່ງໃດ ຊູມເຂົ້າໄປ ຕຶບ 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 ອີກໜ້ອຍໜຶ່ງລູກ ອີກໜ້ອຍໜຶ່ງ. ລຽບຮ້ອຍທຸກຄົນເນາະ ອໍເດີແລກແຫກໂຄ້ງ ມັນຄືນິ່ງແທ້ວະ. ໂອ້ ປົກກະຕິມັນຈະບໍ່ນິ່ງນະ ແທ່ງທຽນມັນກໍໃຫຍ່ຍາວຊັດເຈນຢູ່ເນາະ. ຫຼັງຈາກທີ່ກົດເຂົ້າອໍເດີໄປລະ ໂອ້ໂຫ ນິ່ງກິບເລີຍທຸກຄົນ. ໂອເຄ ຕາມແຜນໄວ້ກ່ອນ ມາຄູນເງິນ 30 ຫຼຽນ ອໍເດີນີ້. ໂອເຄທຸກຄົນເນາະ ອໍເດີນີ້ ຖ້າວ່າບໍ່ມີຫຍັງປ່ຽນແປງ ຂ້ອຍຕາມຂາຍອີກ ຕາມຂາຍອີກໄມ້. ມາ ປະ ຂ້ອຍຍັງເຊື່ອວ່າເປັນແນວໂນ້ມຂາລົງຢູ່ນະ. ຕາມໄດ້ສ່ວນໄດ້ເດີທຸກຄົນເດີເນາະ ຈອບໆຕະຫຼາດໄປກ່ອນ ໄມ້ແລກ ສອງໄມ້ແລກ. ມາ ເປັນແນວໂນ້ມຂາລົງນີ້. ອໍເດີນີ້ງາມຫຼາຍ. ຕາມຂາຍລົງມາຍາວໆໄປກ່ອນເນາະ. ຖ້າວ່າບໍ່ມີຫຍັງຜິດພາດ ເບິ່ງຈາກແນວໂນ້ມເນາະ ເບິ່ງຈາກອິນດິເຄເຕີໂຕນີ້ກໍເປັນແນວໂນ້ມຂາລົງທຸກຄົນເນາະ. ເຮົາກໍຕາມຂາຍລົງມາກໍຖືກແລ້ວເນາະ ອາດຈະພັກໂຕແດ່ເນາະ. ຂຽວຈັກໄມ້ໜຶ່ງ. ເຮີ້ຍໆໆໆ ນິ່ງໄວ້ກ່ອນລູກ. ເອີຍໆ ຢ່າເດ້ 1 ວິສຸດທ້າຍຫາຍແວັບນີ້ ຊິຫຍຸ້ງອີກແລ້ວເນາະ. ນີ້ ສວຍ ກຳໄລມາ 13 ຫຼຽນແລ້ວທຸກຄົນເນາະ. ຄັນຢາກເທຣດໃຫ້ມີກຳໄລນະ ບໍ່ຍາກ ເຫັນບໍ່? ເຮົາໄດ້ລະ 13 ຫຼຽນເນາະ ຖອນ ພັກເນາະ ມື້ໜຶ່ງກໍໄດ້ລະກຳໄລເນາະ. ມື້ອື່ນເອົາອີກ ວິນ ແລ້ວກໍພັກ ວິນ ແລ້ວກໍພັກ ນັ້ນແຫຼະເນາະ. ບໍ່ວິນກໍຄູນເງິນ. ໂອ້ຍ ຢາກເທຣດໃຫ້ໄດ້ກຳໄລນະ ບໍ່ຍາກນະ ໃຜໆກໍມີແຕ່ຄວາມໂລບຢາກໄດ້ຫຼາຍທຸກຄົນເນາະ. ໂອເຄ ກັບມາເດີນ 15 ຫຼຽນເນາະ. ຂ້ອຍຈະຕາມຂາຍອີກບາດໜຶ່ງ ລອງເບິ່ງເນາະ. ສາມແທ່ງທຽນແດງນີ້ ມີໂອກາດລົງມາຕໍ່ຮອດສີ່ຮອດຫ້າໄດ້ເນາະ. ຂ້ອຍຈະສວນມັນເນາະ ຂ້ອຍຈະສວນມັນ. ເຮີ້ຍໆໆໆ ບໍ່ວ່າ ກ່ອນໜ້ານີ້ມັນລົງມາ ເອີຍ ທຸຍ ກ່ອນໜ້ານີ້ມັນຂຶ້ນໄປຮອດສີ່ຂຽວທຸກຄົນ. ອໍເດີນີ້ສາມແດງນີ້ ປົກກະຕິຂ້ອຍຈະຊື້ແຕ່ອໍເດີນີ້ຂາຍເນາະ ຄິດວ່າຊິລົງມາສີ່ແດງຄືກັນ. ໂອ້ ຂຶ້ນຂຽວຍາວແທ້. ປາດ ໂຕ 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 ອໍເດີນີ້ສວນເທັກນິກໄປບາດໜຶ່ງ. ຈັ່ງໃດລູກ ຈັ່ງໃດ? ອຶບ ອຸ້ຍ ລົງມາບໍ່ທັນ ອີກໜ້ອຍດຽວທຸກຄົນເນາະ. ມາ ສະເຕັບໃນການຄູນເງິນໄປກ່ອນເນາະ. ເສຍດາຍ ເສຍດາຍ ອໍເດີນີ້. ໂອເຄ ບໍ່ເປັນຫຍັງ ບໍ່ເປັນຫຍັງ. ໂອເຄເນາະ ມາ ຄູນເງິນ 15 30 ເນາະ. ບໍລິຫານທຶນດີໆທຸກຄົນເນາະ ການບໍລິຫານທຶນຂອງເຮົານີ້ສຳຄັນສຸດ. ໂອເຄທຸກຄົນ ຖ້າວ່າອໍເດີນີ້ເປັນຂຽວອີກ ຂ້ອຍຈະຂາຍອີກບາດໜຶ່ງ. ມາ ຂ້ອຍເຊື່ອວ່າມັນອາດຈະເປັນໄຊເວຫຼາຍກວ່າເນາະ ກ່ອນທີ່ວ່າມັນຈະຂຶ້ນໄປເນາະ. ກ່ອນທີ່ວ່າມັນຈະຂຶ້ນໄປນີ້ ອາດຈະເປັນໄຊເວ ອາດຈະສະຫຼັບລົງມາກ່ອນເນາະ. ເບິ່ງຈາກພາບລວມໆ ເບິ່ງຈາກແນວໂນ້ມເນາະ ກໍມາເບິ່ງນຳກັນວ່າຊິສະຫຼັບລົງມາ. ໂອ້ຍ ອໍເດີນີ້ບໍ່ວ່າຊິຂຶ້ນໄປສາມຂຽວ ລົງມາໄດ້ ລົງມາໄດ້ ອໍເດີນີ້. ກໍຈັ່ງຊັ້ນລະບໍທຸກຄົນເນາະ. ຖ້າເປັນໄຊເວນີ້ອາດຈະອອກແດງແດ່ ຂຽວແດ່ ແດງແດ່ ແດງແດ່ ຂຽວແດ່ ສະຫຼັບກັນໄປທຸກຄົນເນາະ. ໂອເຄ ສວຍງາມຫຼາຍລູກ. ໂອເຄທຸກຄົນເນາະ ກຳໄລ 27 ແລ້ວເນາະ. 10 ເປີເຊັນນີ້ 50 ຫຼຽນເນາະ 10 ເປີເຊັນນີ້ 50 ຫຼຽນເນາະ. ອັນນີ້ຄືເປົ້າຂັ້ນຕ່ຳຂອງເຮົາແລ້ວເນາະ ກໍຖືວ່າຫຼາຍເຕີບແລ້ວທຸກຄົນເນາະ. ມາ ອໍເດີນີ້ ອໍເດີນີ້ ໂອ້ຍ ແມບມັບ ແມບມັບ ທີ່ເນາະ. ເບິ່ງຈາກ ດຽວລໍຖ້າເບິ່ງກ່ອນທຸກຄົນເນາະ. ຖ້າມັນເປັນແທ່ງທຽນນ້ອຍເນາະ ເຮົາກະບໍ່ຟ້າວເຂົ້າອໍເດີເດີເນາະ ເຮົາກະພັນກ່ອນເນາະ. ໂອເຄທຸກຄົນເນາະ ພັນກ່ອນ ອໍເດີນີ້ມັນຄ່ອນຂ້າງທີ່ຈະມີຄວາມສ່ຽງແດ່ເນາະ. ຖ້າອໍເດີໃດທີ່ເຮົາບໍ່ໝັ້ນໃຈເນາະ ເຮົາກະບໍ່ອອກອໍເດີກໍໄດ້ທຸກຄົນເນາະ. ແຕ່ວ່າເຮົາມາສັງເກດເບິ່ງພາບລວມເນາະ ສາເຫດທີ່ຂ້ອຍເຂົ້າອໍເດີຂາຍທີ່ຜ່ານມາເດີທຸກຄົນເດີ ຂ້ອຍສັງເກດເບິ່ງແນວໂນ້ມລວມໆເນາະ. ເບິ່ງຈາກອິນດິເຄເຕີສອງເສັ້ນໂຕນີ້ເນາະ. ຂ້ອຍຈະເອົາອອກກ່ອນເດີເນາະ. ດຽວຂ້ອຍຈະເນັ້ນອະທິບາຍໃຫ້ທີມງານເຮົາເນາະ. ແຕ່ລະມື້ລະເທຣດ ເທຣດ ເທຣດຢ່າງດຽວ ທຸກຄົນລະບໍ່ໄດ້ຫຍັງເນາະ. ຖ້າงั้ນນີ້ ຂ້ອຍຈະເອົາອິນດິເຄເຕີອອກມາທຸກຄົນເນາະ ອະທິບາຍໃຫ້ທຸກຄົນເຂົ້າໃຈເນາະ. ຄືສັງເກດເບິ່ງພາບລວມເດີທຸກຄົນເດີເນາະ. ຈຸດທີ່ຂ້ອຍຈະເຂົ້າອໍເດີຂາຍເລີ່ມຕົ້ນເລີຍເນາະ ເລີ່ມຕົ້ນເລີຍ ເລີ່ມຕົ້ນນີ້ຈະເປັນຈຸດນີ້ທຸກຄົນເນາະ ຈຸດທີ່ອິນດິເຄເຕີໃກ້ທີ່ຈະຕັດກັນເນາະ ໃກ້ທີ່ຈະຕັດກັນຈຸດນີ້ ເສັ້ນສີສົ້ມກັບເສັ້ນສີຟ້າຕົວນັ້ນເນາະທຸກຄົນ. ຖ້າມັນຕັດກັນລົງມາແລ້ວເນາະ ເຮົາຈະເລີ່ມຕາມຂາຍເນາະ ມັນຈະເປັນເທຣນຂາລົງ. ເຮົາຈະຊື້ກໍຕໍ່ເມື່ອເນາະ ແທ່ງທຽນມັນລົງມາແບບຍາວເນາະ ຫຼາຍແທ່ງເນາະ. ໂອເຄ ອໍເດີນີ້ຜ່ານກ່ອນ ເປັນແທ່ງທຽນຂຽວທີ່ນ້ອຍຫຼາຍທຸກຄົນ. ລໍຈັງຫວະດີໆເນາະ ລໍຈັງຫວະດີໆເນາະ ຖ້າມັນຊິກັບໂຕເປັນຂາຂຶ້ນກໍໄດ້ເນາະ. ຖ້າວ່າທຸກຄົນໃຈເຢັນເນາະ ທຸກຄົນລໍຖ້າເຂົ້າອໍເດີຈາກຈຸດນີ້ຈຸດດຽວນີ້ ໝົດມື້ນີ້ຂ້ອຍຄິດວ່າທຸກຄົນມີໂອກາດເນາະ ສ້າງກຳໄລໄດ້. ເທັກນິກເດີທຸກຄົນເດີ ຂ້ອຍຈະບອກ ສຳລັບອິນດິເຄເຕີສອງເສັ້ນຕົວນີ້ເນາະ ເຮົາສັງເກດເຫັນວ່າເສັ້ນສີສົ້ມຕົວນີ້ມັນຈະໄປໄວກວ່າເສັ້ນສີຟ້າເນາະ ເຫັນບໍ່? ມັນຈະລົງກໍລົງແຮງກວ່າ ຂຶ້ນກໍຂຶ້ນສູງກວ່າເນາະ. ຄ້າຍໆກັບເສັ້ນ SMA 5 ກັບ SMA 10 ທຸກຄົນເນາະ ເສັ້ນສອງເສັ້ນຄ່າສະເລ່ຍຕົວນີ້. ຖ້າເສັ້ນມັນຕັດລົງມາປຶບ ເຮົາຕາມຂາຍເນາະ ເຮົາເບິ່ງແນວໂນ້ມ ໂອ້ ວິນເນາະ ເຮົາກໍພັກ ມື້ໜຶ່ງມັນກໍຕັດກັນຫຼາຍຈຸດເຕີບເນາະ ແລ້ວກໍສັງເກດເບິ່ງເນາະ ແນວໂນ້ມ ເຫັນບໍ່ ເຮົາຊູມເບິ່ງຍ້ອນຫຼັງໄດ້ທຸກຄົນ. ເທຣດເນາະ ເຂົ້າອໍເດີຈຸດຕັດກັນເນາະ ວິນແລ້ວກໍພັກ ວິນແລ້ວກໍພັກກັນ ກໍມີໂອກາດທຸກຄົນເນາະ. ໂອເຄທຸກຄົນ ອໍເດີນີ້ມາ ໂອເຄ ອໍເດີນີ້ເຂົ້າຊື້ເດີ ບາດນີ້ເດີ ຕາມຊື້ເດີ ຕາມຊື້ເດີທຸກຄົນ ຕາມຊື້ ຕາມຊື້ ອໍເດີນີ້ທັນບໍ່? ໂອ້ຍ ເກືອບບໍ່ທັນເນາະ. ມາ ຈັ່ງໃດອໍເດີນີ້ເນາະ ສັງເກດເບິ່ງມື້ກີ້ນີ້ນີ້ ເຫັນວ່າມັນພັກໂຕລົງມາຂຽວ ເອີຍ ພັກໂຕລົງມາແດງຈັ່ງຊີ້ເນາະ ກໍເລີຍເຂົ້າໄປທີ່ອໍເດີຊື້ເນາະ ແຕ່ພາບລວມຍັງເປັນຂາລົງທຸກຄົນ. ໂອ້ ກຳລັງຊູມມາເບິ່ງເນາະ ກຳລັງຊູມມາເບິ່ງມື້ກີ້ນີ້ເນາະ. ຂ້ອຍວ່າ MACD ໜ້າຈະຂຶ້ນແລ້ວລະ MACD ເນາະ MACD ໜ້າຈະປັບໂຕຂຶ້ນ. ໂອ້ ຍັງເນາະ ຈັ່ງໃດ ໂອ້ ບໍ່ຂຶ້ນເນາະ ມັນຂຶ້ນໄປແຕ່ຊ່ວງແລກໆເນາະ ຊ່ວງຫຼັງໆລົງມາຄືເກົ່າເນາະ. ເຫັນບໍ່ທຸກຄົນເນາະ ຖ້າວ່າເຮົາຜ່ານໄປເນາະ ຄືອໍເດີນີ້ກໍຂຶ້ນມາຂຽວເນາະ ອໍເດີນີ້ກໍຂຽວ ອໍເດີນີ້ລົງມາແດງເນາະ ຖ້າເປັນແນວໂນ້ມຂາລົງເນາະ. ໂອເຄ ດຽວມາລຸ້ນເບິ່ງນຳກັນເດີ ຊິລອງແບບເຂົ້າອໍເດີຊື້ໄປເນາະ. ຫຼັງຈາກໂຊນນີ້ນີ້ ໂອ້ ຂຶ້ນສູງແທ້ ອັນຕະລາຍເດ້ລູກ ອັນຕະລາຍແທ້ ແທ້ນີ້. ໂອເຄທຸກຄົນເນາະ ມາ ຂ້ອຍຈະລອງເຂົ້າຊື້ໄປບາດໜຶ່ງເນາະ ຕາມຊື້ເດີ ອໍເດີນີ້ ຈວດໆຂຶ້ນໄປຈັ່ງຊີ້ນີ້ ມາລຸ້ນເບິ່ງນຳກັນເນາະ. ໂອ້ຍ ຈັ່ງໃດ ອໍເດີນີ້ ແຮ່ງຊື້ມາຫຼາຍຈັ່ງຊີ້ນີ້ ລອງວັດໃຈເບິ່ງເນາະ ວ່າມັນຊິຂຶ້ນໄປຕໍ່ອີກແທ່ງໄດ້ບໍ່. ມາລຸ້ນເບິ່ງນຳກັນທຸກຄົນ ຖ້າວ່າມັນຂຶ້ນຈວດໆເລື້ອຍໆຕອນທ້າຍເນາະ ເຮົາບໍ່ຟ້າວສວນມັນເທື່ອເນາະ ແຕ່ວ່າລອງເບິ່ງນຳກັນ ອໍເດີນີ້. ໂອ້ ຈັ່ງໃດ ແນວໂນ້ມຍັງເປັນຂາລົງທຸກຄົນ. ໂອ້ ຂຶ້ນໄດ້ບໍ່? ໂອ້ ທຸກຄົນນອນນິ່ງເລີຍເນາະ. ໂອ້ຍ ເສຍດາຍ ເສຍດາຍ. ອໍເດີນີ້ກໍວັດໃຈໄປໜ້ອຍໜຶ່ງທຸກຄົນເນາະ ວັດໃຈອີກໜ້ອຍໜຶ່ງເນາະ. ເຢ້ ມາ ບໍ່ເປັນຫຍັງ ຄູນເງິນເນາະ. ພາດໄປສອງໄມ້. ໂອເຄ ມາ ລໍຈັງຫວະດີໆເນາະ 60 ເນາະ. ປັບເງິນເປັນ 60. ໂອເຄທຸກຄົນເນາະ ມາ ດຽວລອງເບິ່ງນຳກັນເນາະ ເພາະວ່າມັນກະລົງມາຮອດຖານແນວຮັບຫຼາຍເທື່ອແລ້ວເນາະ. ອໍເດີນີ້ຕາມຊື້ອີກ ມາ ເຂົ້າໄປທີ່ອໍເດີຊື້ອີກ ມານີ້ ມາເບິ່ງນຳກັນ ວ່າມັນຈະຂຶ້ນໄປໄດ້ບໍ່ເນາະ. ໂຊນນີ້ນີ້ ເຫັນບໍ່ ໄສ້ທຽນເນາະ ເຮົາເບິ່ງຈາກໄສ້ທຽນຍ້ອນຫຼັງເດີ ໄສ້ທຽນຍ້ອນຫຼັງນີ້ ຈາກທີ່ວ່າແທ່ງທຽນແດງໂຕນີ້ເນາະ ໄສ້ທຽນເນາະ ລົງມາປຶບ ປຶບ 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 ແທ່ງນີ້ລະ ໂອ້ ຈັ່ງໃດລູກ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່ແທ່ງນີ້? ຈັ່ງໃດກໍຂຽວໄດ້ນະ ຂຽວໄດ້ນະ ຂຽວນະ ກໍຂຽວລູກ ຂຽວນະ ກໍຂຽວ ຈວດ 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 ຂຶ້ນໄປລູກ ເອີຍ ຢ່າລູກ ຂຽວວະ ຂຶ້ນໄປອີກໄດ້ບໍ່ ອີກໄດ້ບໍ່ ອີກໄດ້ບໍ່? ໂອ້ ທຸກຄົນເນາະ ລົງມາແດງເສີຍ ຊີ້ແຫຼະເນາະ. ສະແດງວ່າກາບນີ້ຍັງບໍ່ກັບໂຕເປັນເທຣນຂາຂຶ້ນເດີທຸກຄົນເດີ. ປ້າ ຂ້ອຍພາດໄປຮອດສາມໄມ້ເລີຍເນາະ. ເອົາຈັ່ງໃດດີລະບາດນີ້ເນາະ ໃນເມື່ອເຮົາຕາມແລ້ວທຸກຄົນເນາະ. ມາ ອໍເດີນີ້ນີ້ ຖ້າວ່າບໍ່ມີຫຍັງຜິດພາດທຸກຄົນ ໝັ້ນໃຈສຸດລະ ອໍເດີນີ້. ມາ ອໍເດີທີສີ່ເດີ. ໂອເຄ ອໍເດີນີ້ນີ້ຂາຍເລີຍ ຂາຍ ອໍເດີນີ້ຈັດຂາຍເລີຍ. ມາ ຖ້າວ່າບໍ່ມີຫຍັງປ່ຽນແປງນີ້ ມີໂອກາດລົງມາແດງໄດ້ເນາະແທ່ງນີ້. ມາ ຖ້າມັນເປັນຄືທີ່ຜ່ານມາເດີເນາະ ມັນເປັນສາມແທ່ງທຽນແດງ ແລ້ວຂຶ້ນໄປພັກໂຕຂຽວຈັ່ງຊີ້ນີ້ ຈັ່ງໃດກໍລົງມາແດງເນາະ ຖ້າວ່າບໍ່ມີຫຍັງຜິດພາດ. ມາ ອໍເດີນີ້ ຈັ່ງໃດລູກ ບໍ່ວ່າຊິມາຂຶ້ນຂຽວອໍເດີນີ້. ໂອ້ ເບິ່ງຊົງນີ້ ປ້າດ ທຸກຄົນເນາະ ລົງມາໄດ້ບໍ່? ໄດ້ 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 ແດງໄດ້ ແດງໄດ້ ອີກໜ້ອຍໜຶ່ງ ໂອເຄ. ໂອ້ໂຫ ໃຈຫາຍໃຈຄວ່ຳເບິດ ປ້າດ ທຸກຄົນເນາະ. ໂອ້ ເກືອບຖອດໃຈເນາະ ກັ້ນໃຈປິດໆ ເສຍເນາະ ຕອນ 4-5 ວິສຸດທ້າຍ. ປ້າດ ໂອ້ໂຫ ມັນລົງມາໄດ້ເສຍເນາະ. ປ້າດ ໂຕ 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 ໂຕ. ໂອ້ຍ ທຸກຄົນເນາະ ອັນຕະລາຍ ອັນຕະລາຍ ເພາະວ່າຈັບຈຸດຜິດແນ່ທຸກຄົນ ເຫັນບໍ່? ຄັນວ່າເຮົາ ຈົນໝົດຫວັງ ໂອ້ ຈົນໝົດຫວັງເລີຍເມື່ອກີ້ນີ້ເນາະ. ຄັນວ່າເຮົາເຂົ້າອໍເດີຊື້ໄວເກີນໄປເນາະ ທັງທີ່ອິນດິເຄເຕີໂຕນີ້ມັນຍັງບໍ່ຕັດກັນຂຶ້ນເນາະ ແຕ່ວ່າເຮົາຕາມຊື້ແລ້ວນີ້ ເຫັນບໍ່ເນາະ? ຄືທີ່ຂ້ອຍເຂົ້າອໍເດີກ່ອນໜ້ານີ້ເນາະ ໂອ້ ຊື້ໄປໄມ້ນີ້ກໍພາດ ໄມ້ນີ້ກໍພາດ ໄມ້ນີ້ກໍພາດເນາະ ຖ້າຊື້ອີກເຈັບເລີຍເນາະ. ໂອ້ ມັນຍັງບໍ່ຕັດກັນຂຶ້ນເນາະ. ໂອ້ ເສຍດາຍ ເສຍດາຍ. ໂອ້ ດີແຕ່ວ່າເອົາມາວິນໄມ້ທີສີ່ເນາະ. ມາ ເອົາເງິນໄປກັນຕໍ່ທຸກຄົນ. ໄມ້ເມື່ອກີ້ນີ້ຂຶ້ນຂາແລ້ວ. ໂອ້ ຂ້ອຍຄິດວ່າ ໂອ້ ໜ້າຈະ ໂອ້ ເນາະ ເສຍດາຍເນາະ. ມາ ໂອເຄທຸກຄົນເນາະ ມັນກະຍັງບໍ່ທັນໄດ້ກັບໂຕຂຶ້ນຊັດເຈນເນາະ ເພາະວ່າແທ່ງທຽນຂຽວມັນຂຶ້ນໄປສູງເກີນໄປເນາະ. ຖ້າມັນຊິກັບໂຕເປັນເທຣນຂາຂຶ້ນນີ້ ມັນຈະກໍ່ໂຕຂຶ້ນໄປເປັນແທ່ງທຽນຂຽວນ້ອຍໆນີ້ ມັນຈະຂຶ້ນຫຼາຍແທ່ງໄດ້ເນາະ. ຖ້າມັນຂຶ້ນຂຽວແບບນີ້ນີ້ ມັນມີໂອກາດສະຫຼັບລົງມາແດງຫຼາຍກວ່າເນາະ. ມາ ປັບເງິນໄປຕໍ່. ຖ້າແທ່ງທຽນນີ້ລົງມາແດງເດີທຸກຄົນເດີ ແທ່ງຫຼອດຫ້ານີ້ເປັນແດງນີ້ ຂ້ອຍຈະເຂົ້າອໍເດີຊື້ເລີຍບາດນີ້. ມາ ລອງເບິ່ງນຳກັນເນາະ ເພາະວ່າວອລຸ່ມຂອງ MACD ນີ້ແຮ່ງຊື້ມາຫຼາຍລະເນາະ ແລ້ວກະອິນດິເຄເຕີມັນເລີ່ມຕັດກັນແລ້ວເດີທຸກຄົນເດີ ມັນໃກ້ທີ່ຈະຕັດກັນແລ້ວເນາະ. ມາເບິ່ງໃຫ້ມັນຕັດກັນກວ້າງໆກວ່ານີ້ເນາະ ວ່າມັນຊິຕັດກັນຂຶ້ນງາມບໍ່. ເອ ມັນລົງມາຢອກຊື່ໆນະ ດຽວມັນກະຂຶ້ນໄປເນາະ. ເຫັນບໍ່ທຸກຄົນ ເສັ້ນສີສົ້ມໂຕນີ້ເນາະ ຕັດເສັ້ນສີຟ້າຂຶ້ນໄປ. ໂອ້ ແທ່ງທຽນແດງໂຕນີ້ລົງມາໜ້ອຍໂພດ. ຂຶ້ນໄປຕິລູກ ອໍເດີນີ້ ຈັ່ງໃດ ບໍ່ວ່າຊິເປັນໄຊເວລົງມາເສີຍ ໄດ້ບໍ່? ຈວດທຳແມ ອຶບ ໂອ ອຸ້ຍ ຍັງບໍ່ໄດ້ທຸກຄົນ ຍັງບໍ່ຂຶ້ນເນາະ ມັນຍັງເປັນໄຊເວແບບຂະໜາດ ອີກໜ້ອຍໜຶ່ງທຸກຄົນເນາະ ອີກໜ້ອຍໜຶ່ງ. ມາ ແທ່ງນີ້ລົງມາແດງອີກແມ່ເນາະ ຖ້າເປັນສີແດງນີ້ໝັ້ນໃຈສຸດເນາະ ແທ່ງນີ້. ດຽວມາລຸ້ນມານຳກັນ ເພາະວ່າມັນນິ່ງເກີນໄປເນາະ ມັນນິ່ງເກີນໄປຕອນນີ້. ໂອເຄ ປັບເງິນເນາະ ປັບເງິນໄວ້ຖ້າເລີຍ. ໂອເຄທຸກຄົນເນາະ ຂ້ອຍຈະເຂົ້າຕາມຊື້ອີກ ມາ ມັນຕ້ອງມີຂຽວຈັກໄມ້ລະ ມາຕາມຊື້ເລີຍ. ເບິ່ງກ່ອນວ່າມັນເປັນແດງມາຈັກອໍເດີຕິດຕໍ່ກັນລະເນາະ. ແທ່ງນີ້ກໍເປັນແດງເນາະ ອອກແດງແລ້ວມື້ກີ້ນີ້ເນາະ. ແທ່ງນີ້ກໍແດງມາສອງແລ້ວ ສາມແລ້ວ ສີ່ເນາະ ຫ້າແລ້ວ ຫົກ ປາໂຕ ອອກຜົນເນາະ ແທ່ງອອກຜົນນີ້ຫົກໄມ້ຕິດແລ້ວເນາະ. ມັນຕ້ອງມີຂຽວມາຈັກໄມ້ແລ້ວນະ ອິນດິເຄເຕີຕັດຂຶ້ນແລ້ວ ຈັ່ງໃດກໍຂຽວແລ້ວນະ ໝັ້ນໃຈສຸດກ່ອນເນາະ. ເອົ້າ ສີ່ແທ່ງທຽນແດງລະ ອໍເດີນີ້ຈັ່ງໃດກໍຂຽວແລ້ວນະ. ເຫັນບໍ່ທຸກຄົນເນາະ ຄືທີ່ຂ້ອຍໄດ້ແນະນຳທຸກຄົນເດີ ຖ້າວ່າເສັ້ນອິນດິເຄເຕີໂຕນີ້ຕັດຂຶ້ນນີ້ ເຮົາຕາມຊື້ເລີຍເນາະ. ຖ້າມັນເປັນເທຣນຂາຂຶ້ນຈັ່ງໃດມັນກໍຕ້ອງມີຂຽວມາຈັກໄມ້ເນາະ. ແທ່ງນີ້ນີ້ໃຫ້ມັນລົງມາພັກໂຕແດງອີກເນາະ ລົງມາສະຫຼັບເປັນແດງອີກ ແບບສ່ວນກາງໆຈັ່ງຊີ້ນີ້ ມີໂອກາດສະຫຼັບຂຶ້ນໄປເປັນຂຽວເນາະ. ມາເບິ່ງຕອນທ້າຍເດີ ວ່າມັນຊິເປັນໄປຕາມທີ່ເຮົາວິເຄາະໄວ້ບໍ່ ມັນຊິເປັນໄປຕາມທີ່ເຮົາວິເຄາະໄວ້ບໍ່. ໂອເຄ ເອີຍ ຢ່າລົງມາແຮງລູກ ກາງໆ ກາງໆ. ໂອເຄທຸກຄົນ ອໍເດີນີ້ຊື້ມາ ຕາມຊື້ເລີຍມາ ຍໍໃສ່ໄວ້ອີກເນາະ. ມາ ມາລຸ້ນເບິ່ງນຳກັນວ່າມັນຊິກັບໂຕ ແລະ ຊິສະຫຼັບຂຶ້ນໄປເນາະ. ເປັນເທຣນຂາຂຶ້ນນີ້ ລົງມາແດງຈັ່ງຊີ້ ຕ້ອງສະຫຼັບຂຶ້ນຂຽວໄດ້ແລ້ວເນາະ. ຈວດໆ ລູກ ຈວດໆ ຍາວໆ ຍາວໆ ນີ້ ອັນນີ້ແຫຼະເຂົາຈັ່ງເອີ້ນວ່າເປັນການວິເຄາະທຸກຄົນເນາະ. ເອີຍ ອ້າຍຖະໜັດ ອ້າຍຖະໜັດກາບເດ້ ທຸກກາບເນາະ ແຕ່ວ່າບໍ່ຖະໜັດກາບທີ່ມັນແບບມີຫຼຽນນ້ອຍສະວິງແຮງເນາະ. ເຮີ້ຍໆໆໆ ນິ່ງໄວ້ກ່ອນລູກ ຂຽວຕິ ບໍ່ວ່າ ປຶບ ເນາະ ແຕ່ລະກາບຂ້ອຍກະເທຣດເບິດເນາະ ແຕ່ຂ້ອຍບໍ່ຄ່ອຍເທຣດນີ້ ຊິລເວີເນາະ ແທ່ງເງິນກໍບໍ່ຄ່ອຍເທຣດເນາະ. ຂ້ອຍຈະເບິ່ງເປັນໂມງນະ ເພາະວ່າກາບແຕ່ລະກາບມັນກະໂມງງາມແບບແຕກຕ່າງກັນເນາະ. ໂຕໃດງາມຂ້ອຍກະເທຣດໂຕນັ້ນເນາະ ແຕ່ຫຼັກໆກະເທຣດຫຼຽນກາງໆເນາະ BNB ເນາະ Binance ບໍ Ethereum ບໍເນາະ. ໂອເຄ ໄປກັນຕໍ່ທຸກຄົນ ເວລາຍັງຢູ່ເນາະ. ອໍເດີນີ້ຕາມຊື້ອີກມາ ຕາມຊື້ອີກ ເອົາອີກຈັກສອງສາມໄມ້ເດີທຸກຄົນເດີເນາະ ເພາະວ່າເຮົາຢູ່ກັບຕະຫຼາດດົນເກີນໄປກໍບໍ່ດີເນາະ. ອຸ້ຍ ບໍ່ວ່າສະຫຼັບລົງມາແຮງແທ້. ໂອ້ ເປັນເທຣນຂາຂຶ້ນແລ້ວບໍ່ກໍ່ໂຕຂຶ້ນໄປທຸກຄົນ. ປາໂຕ ໂຕ ໂຕ ໂອ້ ຄືລົງມາແດງຍາວແທ້ແທ່ງນີ້ ສະແດງວ່າກາບມັນເປັນໄຊເວເນາະ ລວມໆມັນກະຊິບໍ່ເປັນເທຣນຂາຂຶ້ນເນາະ. ຂຽວນີ້ບໍ່ຮອດສາມແທ່ງຕິດຕໍ່ກັນຊ້ຳເນາະ ເບິ່ງຈາກໂຊນນີ້. ໂອ້ ລົງມາແດງຍາວແທ້. ໂອເຄທຸກຄົນເນາະ ມາ ຄູນເງິນເນາະ ໄດ້ກຳໄລແລ້ວກະເອົາກຳໄລໄປຕໍ່ເດີທຸກຄົນເດີເນາະ. ມີກຳໄລແລ້ວກະເຮົາຮັກສາກຳໄລໄວ້ເນາະ ຄືຂ້ອຍເອງກະມີກຳໄລມາຫຼາຍແລ້ວເນາະ ຖ້າ 10% ນີ້ເກີນແລ້ວເນາະ ບວກມາ 10% ນີ້ເກີນແລ້ວ. ແຕ່ກະແນ່ນອນທຸກຄົນເນາະ ເຮົາເວົ້າເລື່ອງວິໄນເນາະ ເຮົາຕ້ອງມີແຜນການໃຫ້ກັບຕົວເອງຊັດເຈນເນາະ. ມາ ອໍເດີນີ້ລົງມາແດງອີກບໍ່? ຖ້າລົງມາແດງນີ້ເຂົ້າອໍເດີຊື້ເລີຍເນາະ. ໂອເຄ ຊື້ເລີຍ. ໂອ້ ເປັນຂຽວນ້ອຍເນາະ. ມາ ກະເທີນໄດ້ຊື້ແລ້ວກະຈັດຊື້ເລີຍທຸກຄົນເນາະ. ມາລຸ້ນມານຳກັນເນາະ ອາດຈະເປັນໄຊເວສະຫຼັບບໍ່ ຫຼືວ່າຊ່ວງນີ້ ເປັນແທ່ງທຽນທີ່ບໍ່ຄ່ອຍງາມເນາະ ແຕ່ກະຢູ່ໃນແນວໂນ້ມຂາຂຶ້ນເນາະ. ທະລຸຂຶ້ນໄປລູກ ມັນບໍ່ທະລຸເສັ້ນສີຟ້າໂຕນີ້ຈັກເທື່ອເນາະ. ໂອ້ ໂອ້ MACD ນີ້ເລີ່ມຕັດກັນລົງມາກ່ອນແລ້ວເນາະ. ໂອ້ ຈັ່ງໃດລູກເພາະ ໂອ້ ສະຫຼັບເສີຍບໍ່ວ່າ ກັບຂຶ້ນໄປຕິ. ໂອ້ ທຸກຄົນເນາະ ຈັ່ງໃດ ບໍ່ມີປາຕິຫານ. ໂອ້ ທຸກຄົນເນາະ ກັບສະຫຼັບເປັນໄຊເວເສີຍເນາະ ຂາຂຶ້ນເນາະ. ໂອເຄ ມາສັງເກດເບິ່ງດີໆ ສັງເກດເບິ່ງດີໆເນາະ ວ່າມັນເປັນຈັ່ງໃດເນາະ. ໂອເຄ ຖ້າແທ່ງນີ້ລົງມາແດງຍາວໆເດີທຸກຄົນເດີ ລົງມາຍາວອີກລູກ ຍາວອີກ ຍາວ ຍາວແບບຍາວໃຫ້ສຸດຫັ້ນນະເນາະ ຍາວແບບບໍ່ມີໄສ້ທຽນຕິ. ໂອເຄ ອໍເດີນີ້ຊື້ອີກບາດໜຶ່ງມາ. ໂອ້ຍ ຢ່າຂຶ້ນໄປລູກ ຢ່າຂຶ້ນໄປ. ໂອ້ ທຸກຄົນ ຕະຫຼາດເລີ່ມສະວິງແທ້. ໂອ້ຍ ມັນຂຶ້ນໄປໄດ້ຈັ່ງໃດແທ່ງນີ້? ໂອ້ ທຸກຄົນ ຄັນວ່າມັນລົງມາແດງຍາວນີ້ ໝັ້ນໃຈເນາະ ມີໂອກາດຈັ່ງໃດກໍຂຽວໄດ້. ແຕ່ສຸດທ້າຍເນາະ ໂອ້ ແທ່ງນີ້ເນາະ ບໍ່ມີຮອດເນື້ອທຽນເນາະ. ປ້າ ມັນຢາກເກີນຕິບໍ່ ດັອກເຕີ? ມາ ຂຶ້ນຍາວຈັ່ງຊີ້ນີ້ ຈັ່ງໃດກໍຕ້ອງປິດຈອບໃຫ້ເຮົາງາມໆລະ. ເຮີ້ຍໆໆໆ ຢ່າເດ້ ຢ່າເດ້ລູກພໍ່. ນິ່ງໄວ້ກ່ອນລູກ ສາມ ສອງ ໜຶ່ງ ໂອເຄ. ທຸກຄົນເນາະ ໂອ້ຍ ເກືອບແລ້ວ. ໂອເຄທຸກຄົນ ກຳໄລ 75.75 ເນາະ ຖືວ່າງາມໆເລີຍຮອບນີ້ ກໍເກີນ 10% ເນາະ ເອົາ 10 ປາຍໜ້ອຍໜຶ່ງ ກໍປະມານ 15% ເນາະ. ໂອເຄ ເປັນຈັ່ງໃດທຸກຄົນ ມີກຳໄລບໍ່? ໂອ້ ໂອເຄ ກໍຖືວ່າອາໄສໃນການບໍລິຫານຕົ້ນທຶນເອົາເດີທຸກຄົນເດີເນາະ ເພາະວ່າກາຟຊ່ວງນີ້ກໍຈັບຈຸດພາດໄປໜ້ອຍໜຶ່ງເນາະ ກໍຍັງ ຈັ່ງໃດກໍຢ່າທຸກຄົນເນາະ ເຮົາກໍຍັງມີກຳໄລຢູ່ ກາຟມັນກໍເລີ່ມຜັນຜວນໜ້ອຍໜຶ່ງ. ໂອເຄ ກໍຮັກສາກຳໄລໄວ້ທຸກຄົນເນາະ ເຮົາມີກຳໄລແລ້ວເນາະ ຮັກສາກຳໄລໄວ້ເນາະ ຈະເປັນການດີ. ນີ້ສຳຄັນຫຼາຍທຸກຄົນ ເຫັນບໍ່ ໃນການບໍລິຫານຕົ້ນທຶນຂອງເຮົາເນາະ ຂ້ອຍເອງກໍບໍ່ໄດ້ວິນທຸກໄມ້ເນາະ ແຕ່ວ່າບວກໃສ່ການບໍລິຫານຕົ້ນທຶນດີໆເນາະ ພາດບໍ່ເກີນສາມໄມ້ເນາະ ໄມ້ທີສີ່ກໍວິນເນາະ ກໍມີກຳໄລງາມໆເລີຍ. ໂອເຄ ທຸກຄົນ ສຳລັບຮອບນີ້ຂ້ອຍຈະເທກໂປຣຟິດໄວ້ສ່ຳນີ້ເດີເນາະ ໄດ້ກຳໄລເຮົາກໍພັກແລ້ວເນາະ ຢູ່ກັບກາຟດົນນີ້ກໍບໍ່ໄດ້ເດ້ ຕາລາຍເດ້ເນາະ ເອົາໄປເອົາມາແລ້ວກຳໄລຊິຫາຍເນາະ. ຫຼາຍຄົນນີ້ເທຣດເອົາແທ້ເອົາວ່າເນາະ ເທຣດແບບບໍ່ລືມຫູລືມຕາທຸກຄົນເນາະ ເທຣດແລ້ວບໍ່ຖອນເນາະ ໄດ້ກຳໄລສ່ຳໃດກໍບໍ່ຖອນ. ຄັນວ່າບໍ່ຖອນນີ້ຄວບຄຸມຕົວເອງໄດ້ແດ່ເນາະ ໄດ້ນີ້ໄຄແດ່ເນາະ. ຫຼາຍໆຄົນນີ້ມີເງິນຢູ່ໃນພອດເນາະ ມີຢູ່ໃນບັນຊີແລ້ວຢາກເທຣດຕະຫຼອດເນາະ ເທຣດແບບບໍ່ເປັນໂມງເປັນຍາມວ່າຊັ້ນຊະເນາະ ເທຣດແບບບໍ່ມີຫຼັກການ ແບບບໍ່ມີແຜນ ແບບເຮົາຊິ ມື້ນີ້ວ່າງຫຼາຍກໍເທຣດຫຼາຍ ມື້ນີ້ບໍ່ວ່າງກໍບໍ່ເທຣດເລີຍນີ້ ບໍ່ເບິ່ງຮອດກາຟອີ່ຫຍັງເລີຍນີ້ກໍ ທຸກຄົນເນາະ ເປັນໄປໄດ້ຍາກເນາະ. ເຮົາຊິເກັ່ງ ເຮົາກໍຕ້ອງມີວິໄນກັບຕົວເອງໜ້ອຍໜຶ່ງເນາະ ໃນການສຶກສາຫາຄວາມຮູ້ ເຮັດຕາມແຜນ ວາງແຜນເນາະ ເຮັດໃຫ້ມັນຊັດເຈນວ່າຊັ້ນຊະເນາະ. ຢ່າເອົາແຕ່ເດົາຢ່າງດຽວທຸກຄົນ ຖ້າເດົາຢ່າງດຽວນີ້ ໂອ້ ໄປໄດ້ຍາກເນາະ ມີໂອກາດຂາດທຶນຫຼາຍກວ່າເນາະ. ໂອເຄທຸກຄົນ ມີຫຍັງຢາກຖາມຂ້ອຍອີກບໍ່ເນາະ? ເວລາເຫຼືອ 2 ນາທີ. ສຳລັບຮອບນີ້ຂ້ອຍເອງກໍມີກຳໄລມາໜ້ອຍໜຶ່ງ. ກໍແນ່ນອນທຸກຄົນເນາະ ແຕ່ລະກາຟເນາະ ແຕ່ລະແທ່ງທຽນມັນກະແຕກຕ່າງກັນໄປເນາະ ແຕກຕ່າງກັນໄປ. ແຕ່ຫຼັກໆກໍພັດທະນາຝີມືເນາະ ເທັກນິກຂອງເຮົາ ເຮັດຈັ່ງໃດກໍຢ່າມັນ ໃຫ້ມັນໄດ້ກຳໄລແລ້ວກໍພໍເນາະ. ຊິຊະນະໜ້ອຍຊະນະຫຼາຍເນາະ ໃຫ້ເຮົາຢູ່ລອດເນາະ ໃນໄລຍະຍາວ. ຄືເຂົາວ່າຫັ້ນແຫຼະ ບໍ່ຫວັງທີ່ຈະຢາກໄດ້ກຳໄລເນາະ ໃຫ້ເຮົາຢູ່ລອດກັບຕະຫຼາດກ່ອນເນາະ. ອີກ 5 ເດືອນ ຫຼືວ່າອີກປີໜຶ່ງນີ້ ເຮົາຍັງເທຣດມີກຳໄລບໍ່ເນາະ? ຖ້າເຮົາເອົາບວກມື້ລະ 2 ຫຼຽນ 3 ຫຼຽນເນາະ ບວກໄປທຸກມື້ກໍ ໂອ້ ໄດ້ຫຼາຍໄດ໋ທຸກຄົນເນາະ. ຄັນວ່າເລື່ອງໃຫ້ບວກເນາະ ດີກວ່າລົບ. ຫື? ຂໍອະນຸຍາດຖາມແດ່. ໂອເຄ. ຢາກຮູ້ວ່າແນວໂນ້ມຂາລົງມັນເປັນລັກສະນະແນວໃດອາຈານ? ຂາລົງຂາຂຶ້ນນະ. ໂອເຄ ແນວໂນ້ມເນາະ ຫຼືວ່າເທຣນນີ້ກະແນ່ນອນເນາະ ເຮົາກະເບິ່ງຈາກແທ່ງທຽນເປັນຫຼັກເນາະ ແລ້ວກະບົ່ງບອກໄດ້ຊັດເຈນເລີຍ. ແທ່ງທຽນທີ່ບົ່ງບອກວ່າມັນເປັນເທຣນຂາລົງກະແທ່ງທຽນແດງເນາະ ເຮົາກະເຫັນວ່າມັນກໍ່ໂຕລົງມາຍາວໆເນາະ. ແລະເຮົາຈະເບິ່ງຈັ່ງໃດເນາະ ວ່າຕໍ່ໄປນີ້ມັນຊິເປັນເທຣນຂາຂຶ້ນ ຫຼືວ່າເທຣນຂາລົງເນາະ? ມັນຈະມີຈຸດກັບໂຕເນາະ ມັນຈະມີແທ່ງທຽນທີ່ບົ່ງບອກເນາະ ຫຼາຍໆຮູບແບບເນາະ ທຸກຄົນກໍອາດຈະເຫັນເນາະ ຫຼືວ່າຕີໃສ່ຖານແນວຮັບແນວຕ້ານໂຕເກົ່າເນາະ ດີມານຊັບພາຍເນາະ. ໂອ້ ຮອດລາຄານີ້ລະ ຄົນມັກທີ່ຈະຊື້ ຮອດລາຄານີ້ຄົນມັກທີ່ຈະຂາຍເນາະ. ເຮົາກໍເບິ່ງຍ້ອນຫຼັງໄປນຳວ່າ ທີ່ຜ່ານມາເນາະ ທີ່ຜ່ານມາມັນເປັນເທຣນຂາຂຶ້ນ ແນ່ນອນ ເທຣນຂາລົງມັນກໍຈະຕາມມາ. ຫຼັງຈາກທີ່ມັນເປັນເທຣນຂາລົງມາແລ້ວ ເທຣນຂາຂຶ້ນມັນກໍຈະຕາມມາເນາະ. ແລ້ວກໍເບິ່ງຈາກອິນດິເຄເຕີເນາະ ທີ່ເປັນຕົວຊ່ວຍ ອິນດິເຄເຕີເປັນຕົວຊ່ວຍສຳຄັນເນາະ. ຄືຂ້ອຍນີ້ເບິ່ງຈາກອິນດິເຄເຕີສອງເສັ້ນໂຕນີ້ເນາະ ຄືທີ່ຂ້ອຍໄດ້ອະທິບາຍໄປຊ່ວງແລກໆ. ຖ້າເສັ້ນມັນຕັດລົງມາເນາະ ມັນກະກຳລັງບົ່ງບອກເລີຍເນາະ ວ່າມັນຊິກັບໂຕເປັນເທຣນຂາລົງເນາະ. ອີກບໍ່ເຫິງດອກເນາະ ອາດຈະເປັນໄຊເວໜ້ອຍໜຶ່ງ ແລ້ວກັບມາເປັນເທຣນຂາລົງ ເຫັນບໍ່? ມັນກະລົງອີ່ຫຼີເນາະ. ລົງມາກະຍາວເຕີບໄດ໋ເນາະ ຍາວເຕີບ. ແລະໂຕນີ້ເນາະ ທີ່ຂ້ອຍໝາຍໄວ້ວ່າມັນຊິກັບໂຕເປັນເທຣນຂາຂຶ້ນເນາະ ເຫັນບໍ່? ເຮົາກໍເຂົ້າອໍເດີຊື້ໄປເລີຍເນາະ ຊື້ໄປເລີຍ ອາດຈະລົງມາພັກໂຕແດງແດ່ເນາະ ເພາະວ່າຊ່ວງນີ້ມັນຂຶ້ນໄປບໍ່ງາມປານໃດເນາະ. ຫຼັງຈາກນັ້ນເຫັນບໍ່ທຸກຄົນ ມັນກໍເລີ່ມມີຂຽວມາຫຼາຍແລ້ວເດ້ບາດນີ້ເນາະ. ເລີ່ມມີຂຽວມາຫຼາຍແລ້ວບາດນີ້ ເຮົາກໍເລີ່ມຕາມຊື້ຂຶ້ນໄປ ກໍ ໂອ້ ງາມໆເລີຍແຫຼະເນາະ. ໂອເຄ ສຳລັບໃນການເບິ່ງເທຣນເນາະ ກໍປະມານນີ້ເລີຍເນາະ. ໂອເຄ ໂອເຄທຸກຄົນເນາະ ມື້ອື່ນຄືນເປີດມີດຕິ້ງຈັກໂມງຈ້ະ? ມື້ອື່ນເນາະ ຖ້າວ່າບໍ່ມີຫຍັງຜິດພາດເນາະ. ໂອເຄ ກະຊິ ເທຣດໂມງເກົ່າທຸກຄົນເນາະ, ຖ້າວ່າບໍ່ມີຫຍັງຜິດພາດກະຊິໂມງເກົ່າໂມງເດີມເນາະ, ໃຫ້ທຸກຄົນເຂົ້າມາຮ່ວມສຶກສາ ເບິ່ງຂ້ອຍເທຣດເປັນກໍລະນີສຶກສາເນາະ. ກະຝາກໄປຕິດຕາມທຸກໆຊ່ອງທາງທຸກຄົນ ທີ່ຂ້ອຍໄດ້ເອົາຄລິບເນາະ ເອົາລົງໃນແບ່ງປັນໃຫ້ກັບທຸກຄົນເນາະ, ວ່າຈະເປັນຢູທູບເນາະ ຕິກຕັອກ ເຟສບຸກເນາະ. ຫຼືວ່າທຸກຄົນມີບັນຫາຕົວໃດເນາະ ລອງໄປຄອມເມັນໃນຄລິບຂ້ອຍໄດ້ເນາະ ວ່າຢາກໃຫ້ຂ້ອຍເຮັດຄລິບອະທິບາຍກ່ຽວກັບຕົວໃດເນາະ. ຍິນດີແບ່ງປັນຄວາມຮູ້ເນາະ ແຊປະສົບການໃຫ້ກັບທຸກຄົນເນາະ. ໂອເຄ ບາຍບາຍທຸກຄົນ ໝານໆເດີ ວັນນີ້ເທຣດບວກເນາະ ມີກຳໄລແລ້ວກໍຖອນເນາະ. ໂອເຄ ບາຍບາຍ ເຈີກັນໃໝ່ມື້ອື່ນເດີ. ທຸກໆການລົງທຶນມີຄວາມສ່ຽງທຸກຄົນເນາະ, ໃຫ້ສຶກສາຫາຄວາມຮູ້ດີໆເນາະ.